ໃນເມືອງທີ່ງຽບສະຫງົບແຫ່ງໜຶ່ງ, ກອກ ແລະ ຝຸ່ນເປັນຄູ່ຮັກທີ່ໃຜໆກໍຍ້ອງວ່າກີ້ທອງໃບຫອມ. ທັງສອງຄົບກັນມາຕັ້ງແຕ່ສະໄໝຮຽນມັດທະຍົມ, ຈົນກາຍເປັນຄວາມຜູກພັນທີ່ຝັງເລິກ. ກອກເປັນຜູ້ຊາຍທີ່ອົບອຸ່ນ ແລະ ຂະຫຍັນ, ສ່ວນຝຸ່ນເປັນຜູ້ຍິງທີ່ຮັກດຽວໃຈດຽວ ແລະ ຄອຍເປັນກຳລັງໃຈສະເໝີໃຫ້ກອກ. ໃນຄືນວັນຄົບຮອບ 7 ປີ, ກອກໄດ້ພາຝຸ່ນໄປນັ່ງເບິ່ງດາວຢູ່ທີ່ຈຸດຊົມວິວທິວພູ. ກອກຈັບມືຝຸ່ນໄວ້ແໜ້ນແລ້ວເວົ້າໃຫ້ຝຸ່ນວ່າ, ອີກບໍ່ດົນເຮົາຈະແຕ່ງງານກັນເນາະ. ກອກຈະສ້າງຄອບຄົວທີ່ດີທີ່ສຸດໃຫ້ຝຸ່ນ. ຝຸ່ນກໍຍິ້ມທັງນ້ຳຕາແຫ່ງຄວາມສຸກ ແລະ ຕອບວ່າ, ຝຸ່ນຈະຖ້າວັນນັ້ນ, ບໍ່ວ່າຈະດົນປານໃດກໍຕາມ. ຫຼັງຈາກນັ້ນບໍ່ດົນ, ກອກກໍໄດ້ມີໂອກາດໄປເຮັດວຽກຢູ່ຕ່າງປະເທດເພື່ອເກັບເງິນມາແຕ່ງງານ. ໄລຍະເວລາທີ່ແຕກຕ່າງກັນເລີ່ມເຮັດໃຫ້ຄວາມຜູກພັນ ແລະ ຄວາມສຳພັນສັ້ນລົງ. ກອກເລີ່ມຕອບແຊັດຊ້າລົງ, ໂທຫານ້ອຍລົງ, ໂດຍອ້າງວ່າວຽກຫຍຸ້ງ. ຝຸ່ນກໍເຂົ້າໃຈ ແລະ ອົດທົນມາໂດຍຕະຫຼອດ. ແຕ່ຄວາມຈິງແລ້ວກໍໄດ້ພົບກັບຜູ້ຍິງຄົນໃໝ່ຢູ່ທີ່ນັ້ນ. ຄວາມໃກ້ຊິດເຮັດໃຫ້ລາວລືມຄຳສັນຍາທີ່ເຄີຍໃຫ້ຝຸ່ນ ແລະ ສຸດທ້າຍກອກກໍບອກເລີກຝຸ່ນທາງຂໍ້ຄວາມສັ້ນໆວ່າ, ເຮົາໄປກັນບໍ່ໄດ້ແລ້ວເດີ້, ຂໍໂທດເດີ້. ຝຸ່ນເຈັບປວດຈົນເກືອບເສຍສະຕິ, ແຕ່ສິ່ງທີ່ເຈັບກວ່ານັ້ນຄືການໄດ້ຮູ້ຂ່າວວ່າກອກກຳລັງຈະແຕ່ງງານກັບຜູ້ຍິງຄົນນັ້ນໃນອີກບໍ່ກີ່ເດືອນຂ້າງໜ້າ. ຝຸ່ນພະຍາຍາມຕິດຕໍ່ຫາລາວເພື່ອຂໍຄຳອະທິບາຍ, ແຕ່ກອກກໍບລັອກທຸກຊ່ອງທາງ. ກ່ອນມື້ແຕ່ງງານຂອງກອກໜຶ່ງອາທິດ, ຝຸ່ນໄດ້ຕັດສິນໃຈຂຽນຈົດໝາຍສະບັບສຸດທ້າຍສົ່ງໄປໃຫ້ລາວ, ພ້ອມກັບແຫວນເງິນທີ່ກອກເຄີຍຊື້ໃຫ້ຕອນຮຽນຈົບ. ໃນຈົດໝາຍຂຽນວ່າ, ກອກ, ຝຸ່ນບໍ່ເຄີຍໂກດທີ່ກອກເລືອກຄົນໃໝ່, ແຕ່ຝຸ່ນເຈັບທີ່ກອກເຮັດຄື 7 ປີທີ່ຜ່ານມາຂອງເຮົາມັນບໍ່ມີຄຸນຄ່າຫຍັງເລີຍ. ຂໍໃຫ້ກອກມີຄວາມສຸກກັບທາງທີ່ກອກເລືອກເດີ້. ນີ້ຄືສິ່ງສຸດທ້າຍທີ່ຝຸ່ນຈະເຮັດໃຫ້ກອກເດີ້. ຄືການຫາຍໄປຈາກຊີວິດຂອງກອກຕະຫຼອດການ. ໃນວັນແຕ່ງງານຂອງກອກ, ຂະນະທີ່ລາວກຳລັງຍິ້ມແຍ້ມຢ່າງມີຄວາມສຸກໃນງານລ້ຽງ, ລາວໄດ້ຮັບສາຍໂທລະສັບຈາກໝູ່ຂອງລາວ. ໝູ່ເວົ້າດ້ວຍສຽງສັ່ນຄືວ່າ, ກອກ, ຝຸ່ນເສຍຊີວິດແລ້ວເດີ້. ລາວປະສົບອຸບັດຕິເຫດທາງລົດຕອນທີ່ລາວກຳລັງເອົາຈົດໝາຍໄປສົ່ງໃຫ້ເຈົ້າ. ໂລກຂອງກອກຄືກັບກຳລັງຢຸດໝູນ. ລາວຟ້າວແກະຈົດໝາຍສິ່ງທີ່ມາຮອດກ່ອນໜ້ານັ້ນ. ເມື່ອເຫັນແຫວນ ແລະ ຂໍ້ຄວາມ, ກອກກໍລົ້ມທັງຢືນ. ລາວໄດ້ແຕ່ຮ້ອງໄຫ້ປານຄົນເສຍສະຕິ ທ່າມກາງແຂກທີ່ມາຮ່ວມງານແຕ່ງງານ. ຫຼັງຈາກເຫດການນັ້ນ, ຊີວິດຂອງກອກກໍບໍ່ຄືເກົ່າອີກຕໍ່ໄປ. ຄວາມສຳພັນກັບເມຍໃໝ່ຂອງລາວເຕັມໄປດ້ວຍຄວາມຮູ້ສຶກຜິດ ແລະ ຄວາມເປົ່າວ່າງ. ລາວເລີ່ມເຫັນຝຸ່ນໃນຄວາມຝັນເກືອບທຸກຄືນ. ຝຸ່ນຈະຍິ້ມໃຫ້ລາວ, ແຕ່ບໍ່ເຄີຍເວົ້າຫຍັງເລີຍ. ຮອຍຍິ້ມນັ້ນເຕັມໄປດ້ວຍຄວາມຜິດຫວັງ ແລະ ຄວາມເຈັບປວດທີ່ກອກບໍ່ສາມາດລືມໄດ້. ແຕ່ສິ່ງທີ່ເຮັດໃຫ້ລາວເຈັບປວດກວ່ານັ້ນຄື ຝຸ່ນເລີ່ມກັບມາປາກົດຕົວໃນຮູບແບບທີ່ແປກປະຫຼາດ. ເລີ່ມຈາກການທີ່ລາວເຫັນຜູ້ຍິງຄົນໜຶ່ງຍ່າງຜ່ານໄປຄ້າຍຄືຝຸ່ນ. ຫຼັງຈາກນັ້ນກໍເຫັນຮູບຂອງຝຸ່ນຕາມບ່ອນທີ່ເຄີຍໄປນຳກັນ ແລະ ສຽງກະຊິບຊື່ຂອງລາວໃນເວລາທີ່ຢູ່ຄົນດຽວ. ຄືນໜຶ່ງ ກອກນັ່ງຢູ່ໜ້າຈໍຄອມພິວເຕີໂດດດ່ຽວ, ລາວເບິ່ງຮູບພາບເກົ່າໆຂອງລາວ ແລະ ຝຸ່ນ. ທັນໃດນັ້ນໄຟຟ້າກໍດັບລົງ. ເມື່ອໄຟກັບມາ, ຮູບທີ່ເປີດຢູ່ໜ້າຈໍກໍຄືຮູບທີ່ຝຸ່ນຖ່າຍຕອນນັ່ງເບິ່ງດາວນຳກັນ. ພາບນັ້ນມີຂໍ້ຄວາມສັ້ນໆປາກົດຂຶ້ນມາຢູ່ລຸ່ມຮູບ. ເຈົ້າຈື່ສັນຍາໃຕ້ແສງດາວໄດ້ບໍ່? ກອກກໍຕົກໃຈ, ເຮັດຫຍັງບໍ່ຖືກ. ລາວເລີ່ມຮູ້ສຶກວ່າຝຸ່ນບໍ່ໄດ້ຫາຍໄປໃສ, ແຕ່ຍັງຄົງຢູ່ອ້ອມຂ້າງຂອງລາວ ເພື່ອເຕືອນລາວເຖິງຄວາມຜິດພາດ. ກອກພະຍາຍາມລົບພາບ ແລະ ສຽງຂອງຝຸ່ນອອກຈາກຫົວ, ແຕ່ມັນຍິ່ງຝັງເລິກ. ທຸກໆຄັ້ງທີ່ລາວມີຄວາມສຸກກັບເມຍໃໝ່, ລາວກໍເຫັນເງົາຂອງຝຸ່ນປາກົດຂຶ້ນ ພ້ອມກັບແວວຕາທີ່ເຕັມໄປດ້ວຍຄວາມເສົ້າ. ສິ່ງທີ່ຢ້ານທີ່ສຸດຄື ມື້ໜຶ່ງໃນຂະນະທີ່ກອກກຳລັງຂັບລົດ, ລາວເຫັນພາບຜູ້ຍິງຄົນໜຶ່ງຍ່າງຂ້າມຖະໜົນຄືກັບຝຸ່ນ. ລາວຕົກໃຈຈົນເກີດອຸບັດຕິເຫດ. ໃນຈຸດທີ່ລາວປະສົບອຸບັດຕິເຫດ, ມີແຫວນເງິນວາງຢູ່ຂ້າງຄູ່ກັບ ຈຸດໝາຍທີ່ແສນຄຸ້ນເຄີຍ. ນັ້ນຄືຈຸດໝາຍດຽວກັນທີ່ຝົນໄດ້ເສຍຊີວິດ. ກອກບໍ່ໄດ້ເສຍຊີວິດ, ແຕ່ລາວຕື່ນຂຶ້ນມາໃນໂຮງໝໍພ້ອມຄວາມສັບສົນ. ລາວຈື່ໄດ້ທຸກຢ່າງກ່ຽວກັບຝົນ, ຄວາມຮັກຂອງພວກເຂົາ ແລະ ຄວາມເຈັບປວດທີ່ລາວໄດ້ກໍ່ຂຶ້ນ, ແຕ່ລາວບໍ່ຈື່ເມຍໃໝ່ຂອງລາວ. ເມຍໃໝ່ຂອງລາວມາຢ້ຽມດ້ວຍຄວາມເປັນຫ່ວງ, ແຕ່ເມື່ອກອກເຫັນນາງ, ລາວບໍ່ຈື່ນາງເລີຍ. ໃນຫົວຂອງລາວມີພຽງຮູບຂອງຝົນ, ຮອຍຍິ້ມຂອງຝົນ ແລະ ສັນຍາທີ່ເຄີຍໃຫ້ໄວ້. ຝົນໄດ້ກັບມາ, ແຕ່ບໍ່ແມ່ນເພື່ອຢູ່ຄຽງຂ້າງລາວອີກຕໍ່ໄປ. ນາງກັບມາເພື່ອລົບລ້າງຄວາມຊົງຈຳທັງໝົດທີ່ກອກມີກັບຊີວິດໃໝ່ຂອງລາວ, ແຕ່ປ່ອຍໃຫ້ລາວຢູ່ກັບຄວາມຮູ້ສຶກຜິດ ແລະ ຄວາມເສຍໃຈຊົ່ວຊີວິດ. ນີ້ຄືບົດຮຽນສຸດທ້າຍທີ່ຝົນມອບໃຫ້ກອກ, ບົດຮຽນແຫ່ງຄວາມເຈັບປວດທີ່ບໍ່ມີວັນຈາງຫາຍ, ເພື່ອໃຫ້ລາວຮູ້ວ່າ ການເຮັດໃຫ້ຈິດໃຈຄົນທີ່ຮັກນັ້ນມັນເຈັບປວດສ່ຳໃດ. ຂໍຂອບໃຈທີ່ທຸກຄົນຮັບຊົມ ແລະ ຮັບຟັງ. ຖ້າເວົ້າຜິດພາດ ຫຼືວ່າເວົ້າໂຕໃດບໍ່ຄ່ອງບໍ່ແຈ້ງ ກໍຂໍໂທດ ແລະ ຂໍອະໄພດ້ວຍເນາະ. ຂອບໃຈຫຼາຍໆ.